ຄື ດ່ານລາວແຕກ, ແຮງງານລາວແຫ່ພາກັນເຂົ້າໄທ ເພື່ອທົດແທນແຮງງານກຳປູຊາ, ງານນີ້ຂະເໝນນ້ຳຕາຄໍເນາະ. ກໍຄືຈາກນີ້ເນາະ ຂ່າວຈາກປະເທດໄທເນາະ ພີ່ນ້ອງເນາະ ຈາກພິກໄທດຳເນາະ. ແມ່ນແທ້ບໍ່ເນາະ ພີ່ນ້ອງ? ກໍຄືຊ່ວງນີ້ກໍເຫັນແບບວ່າຄົນລາວເຮົາໄປເຮັດພາສປອດ ຫຼືວ່າໄປເຮັດອັນນັ້ນເນາະ ເຮັດ MOU ກັບບໍລິສັດ ຢ່າງເຊັ່ນບໍລິສັດດັງໆເນາະ ໃນປະເທດໄທ ກໍຄືເພິ່ນລາຄາຖືກແຮງເນາະ ກໍຄື 9,999 ບາດເນາະ ຖືກແຮງ. ຫຼາຍບໍລິສັດ ສອງບໍລິສັດນະ ເທົ່າທີ່ຂ້ອຍເຫັນເນາະ ທີ່ແບບວ່າເປີດເຮັດບັດແຮງງານລາວເນາະ ແຕ່ວ່າມີຄົນມາເຮັດອັນນັ້ນ ບັດແຮງງານລາວຫຼາຍແຮງເນາະ ພີ່ນ້ອງເນາະ ຫຼາຍແຮງ. ຕອນນີ້ກໍເລີຍມີພາບແບບນີ້ເນາະ ພີ່ນ້ອງເນາະ ກໍເລີຍມີພາບແບບນີ້ ເພາະວ່າຄົນລາວເຮົາມາປະເທດໄທຫຼາຍບໍ່ ອັນນີ້ຂ້ອຍກໍບໍ່ຮູ້ຄືກັນເນາະ ແຕ່ປົກກະຕິກໍແຮງງານລາວເຮົາກໍມາເຮັດງານຢູ່ໄທຫຼາຍຢູ່ແລ້ວເນາະ ພີ່ນ້ອງເນາະ. ນະປັດຈຸບັນນີ້ກໍມີຫຼາຍແຮງເນາະ ຫຼາຍເພີ່ມຂຶ້ນບໍ່ ເນື່ອງຈາກວ່າເພິ່ນຕ້ອງການແຮງງານເນາະ ກໍຄືເພື່ອທົດແທນແຮງງານກຳປູຊາທີ່ກັບປະເທດໄປເນາະ ແລະ ລ່າສຸດນີ້ກໍເພິ່ນກໍຈະ ອີ່ຫຍັງກໍຈະພິຈາລະນາ ຈະບໍ່ຕໍ່ໃບອະນຸຍາດໃຫ້ກັບແຮງງານກຳປູຊາບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ອັນນີ້ກໍຜູ້ໃດທີ່ຮູ້ກໍຄອມເມັນມາແດ່ເນາະ ພີ່ນ້ອງ. ກໍຄືຕອນນີ້ແຮງງານລາວເຮົາກໍຖືວ່າມີ ໄດ້ໂອກາດເນາະ ພີ່ນ້ອງ ໄດ້ໂອກາດດີທີ່ຈະໄດ້ເຂົ້າມາເຮັດງານໃນປະເທດໄທເນາະ. ບາງຄົນກໍເມືອບ້ານແລ້ວກໍຍັງບໍ່ມີຫຍັງ ກໍຍັງບໍ່ມີງານເນາະ ກໍອາດຈະ ຫຼືບາງຄົນທີ່ຢາກຈະຍ້າຍງານແລ້ວກໍຖືວ່າມີທາງເລືອກຫຼາຍເນາະ ພີ່ນ້ອງເນາະ ມີທາງເລືອກຫຼາຍ. ບາງຄົນມີງານແລ້ວຢາກຍ້າຍງານໃໝ່ເນາະ ພີ່ນ້ອງເນາະ ຄືມັນເປັນເລື່ອງປົກກະຕິທີ່ແບບວ່າ ບາງຄົນກໍເຮັດງານຢູ່ໝ່ອງເກົ່າ ບາງຄົນກໍເລືອກທີ່ຈະ ກໍຄືຄົນສ່ວນຫຼາຍເນາະ ບາງຄົນກໍມີໝູ່ຫຼາຍຄົນເນາະ ບາງຄົນນີ້ເຂົາກໍມັກປ່ຽນງານບ່ອຍໆເນາະ ບໍ່ຮູ້ຄືກັນ ແຕ່ຂ້ອຍບໍ່ເຄີຍຍ້າຍງານບ່ອຍ ກໍເລີຍບໍ່ຮູ້ຄວາມຮູ້ສຶກຂອງການຍ້າຍງານບ່ອຍໆ ວ່າມັນເປັນຈັ່ງໃດເນາະ ພີ່ນ້ອງເນາະ. ກໍຄືມີໝູ່ຫຼາຍຄົນ ເຂົາກໍບາງທີກໍປີໜຶ່ງສອງປີນີ້ເຂົາກໍປ່ຽນງານລະ ປີໜຶ່ງສອງປີເຂົາກໍປ່ຽນງານລະ ບາງທີເຂົາກັບເມືອບ້ານເຂົາເນາະ ເຂົາກໍຫາງານໃໝ່ລົງມາເຮັດອີກ ປະມານນີ້ເນາະ ພີ່ນ້ອງເນາະ. ກໍຄືເທົ່າທີ່ຮູ້ຈັກນະ ແຕ່ວ່າຂ້ອຍເອງເນາະ ບໍ່ເຄີຍຍ້າຍງານ ຍ້າຍບໍ່ຫຼາຍເນາະ ກໍເລີຍແບບວ່າບໍ່ມີປະສົບການທາງດ້ານນີ້ເລີຍເນາະ. ອັນນີ້ກໍຄືກັນເນາະ ພີ່ນ້ອງເນາະ ແຮງງານລາວ ຖ້າຜູ້ໃດທີ່ເມືອກ່ຽວເຂົ້າເນາະ ເມືອກ່ຽວເຂົ້າດົນ ບາງຄົນເນາະ ເມືອກ່ຽວເຂົ້າແລ້ວໂຮງງານເກົ່າເຂົາກໍຊິເອົາຄົນເນາະ ກໍໄດ້ມີໂອກາດທີ່ຈະຫາງານໃໝ່ເຮັດເນາະ. ອັນນີ້ກໍປະມານນີ້ເນາະ ພີ່ນ້ອງເນາະ ແຕ່ສ່ວນຫຼາຍແລ້ວ ຄົນລາວເຮົາກໍຍັງບໍ່ຮູ້ເນາະ ພີ່ນ້ອງເນາະ ວ່າບາງຄົນຢູ່ປະເທດລາວເນາະ ເຂົາກໍບໍ່ຮູ້ວ່າ ຫາງານຈັ່ງໃດຊິມາປະເທດໄທເນາະ ເຂົາກໍຢາກມາເນາະ ພີ່ນ້ອງ ບາງຄົນເຂົາກໍຢາກມາ ແຕ່ວ່າບາງຄົນບໍ່ມີຍາດຕິພີ່ນ້ອງເນາະ ຖ້າບາງຄົນມີຍາດຕິພີ່ນ້ອງນີ້ນະ ເຂົາຈະມາໄດ້ປະເທດໄທໄດ້ງ່າຍ ເພາະວ່າມາແລ້ວໄປພັກຫ້ອງເຊົ່າຂອງນ້າບ່າວພີ່ນ້ອງອີ່ຫຍັງເນາະ ກໍວ່າໄປເນາະ ພີ່ນ້ອງເນາະ. ແຕ່ບາງຄົນນີ້ບໍ່ມີພີ່ບໍ່ມີນ້ອງເນາະ ຈະຍາກເນາະ ພີ່ນ້ອງເນາະ ເພາະວ່າໜຶ່ງ ບໍ່ມີຜູ້ໃດຫາງານໃຫ້ເນາະ ພີ່ນ້ອງເນາະ ສອງ ໄປແລ້ວຊິພັກຢູ່ໃສ ອີ່ຫຍັງປະມານນີ້ເນາະ. ກໍຄືຄົນທີ່ບໍ່ມີພີ່ນ້ອງນີ້ກໍຄືຄິດໜັກແຮງເນາະ ແຕ່ຖ້າຄົນທີ່ມີພີ່ນ້ອງຢູ່ປະເທດໄທ ບໍ່ວ່າຈະເປັນນ້າສາວນ້າບ່າວອີ່ຫຍັງກໍວ່າກັນໄປເນາະ ພີ່ນ້ອງເນາະ ຈະງ່າຍກວ່າເນາະ. ອັນນີ້ຈາກປະສົບການທີ່ ຂໍອະໄພນະ ພີ່ນ້ອງ ຈາກປະສົບການທີ່ເຈີມານະ ພີ່ນ້ອງນະ ຖ້າຜູ້ໃດທີ່ບໍ່ມີພີ່ນ້ອງນີ້ ຊິຫາງານຄ່ອນຂ້າງຈະຍາກເນາະ. ບາງຄົນນີ້ທັກຫາໝູ່ເນາະ ມີໝູ່ ບໍ່ມີພີ່ນ້ອງ ແຕ່ວ່າມີໝູ່ ຖ້າມີໝູ່ທີ່ຈິດໃຈດີ ເຂົາກໍຊິຊ່ວຍນະ ພີ່ນ້ອງ ຊິຊ່ວຍຫາງານໃຫ້. ແຕ່ຖ້າມີໝູ່ທີ່ແບບວ່າບໍ່ຢາກຊ່ວຍຫັ້ນນະ ເຮົາກໍຈະບໍ່ມີທາງໄປ. ອັນນີ້ກໍຂ້ອຍກໍເຫັນຫຼາຍໆນະ ຢູ່ແຖວບ້ານນະ ພີ່ນ້ອງເນາະ. ບາງຄົນນີ້ ຂ້ອຍນີ້ນະ ຖ້າບໍ່ແມ່ນໝູ່ບໍ່ແມ່ນຫຍັງເນາະ ແຄ່ຄົນໃນບ້ານດຽວກັນເນາະ ບາງຄົນກໍເຂົາກໍທັກມາເນາະ ວ່າ ຫາງານໃຫ້ນ້ອງນີ້ແດ່ເນາະ ຂ້ອຍກໍຫາໃຫ້ເນາະ. ບາງທີກໍຫາໃຫ້ແລ້ວບໍ່ໄປກໍມີ ບາງທີຫາໃຫ້ແລ້ວໄປແລ້ວກໍບອກວ່າບໍ່ດີ ກໍມາເວົ້າໃຫ້ເຮົາອີກເນາະ ອີ່ຫຍັງປະມານນີ້ນະ ພີ່ນ້ອງເນາະ. ຊ່ວງນີ້ກໍຄືມີແຕ່ໄວລຸ້ນລາວນະ ພີ່ນ້ອງ ທີ່ມາເຮັດງານໃນປະເທດໄທ ກໍຄືອາຍຸປະມານ 18 19 ປະມານນີ້ເນາະ. ບາງຄົນກໍຫຼຸດອາຍຸ 18 19 14 15 15 ນີ້ກໍເລີ່ມມາແລ້ວ ບາງຄົນນີ້ເນາະ ກໍຄື ກໍມີຄົນຮູ້ຈັກຢູ່ເນາະ ພີ່ນ້ອງ ກໍຄືແບບວ່າອາຍຸແຄ່ 15 ປີນະ ພີ່ນ້ອງ ຢູ່ປະເທດລາວ ບໍ່ຮຽນບໍ່ຫຍັງເນາະ ພໍ່ແມ່ກໍເລີຍພາມາເຮັດງານຢູ່ປະເທດໄທເນາະ ພີ່ນ້ອງ ກໍເລີຍມາເຮັດງານຢູ່ປະເທດໄທ. ອັນນີ້ກໍຄືຊີວິດແຮງງານລາວເນາະ ຄືຢູ່ ຂໍອະໄພນຳພີ່ນ້ອງເນາະ ກົດໄຫຼຍ້ອນ. ໂອເຄເນາະພີ່ນ້ອງ ກໍຄືຢູ່ປະເທດລາວເນາະ ໂຮງຮຽນກໍບໍ່ຢາກເຂົ້າ ບາງຄົນນະ ບາງຄົນກໍຍັງຢາກເຂົ້າຢູ່ ບາງຄົນກໍຍັງ ຫຼາຍໆຄົນກໍບໍ່ເຂົ້າໂຮງຮຽນຫັ້ນແຫຼະ ເວົ້າງ່າຍໆຊະເນາະ. ບາງຄົນກໍ ຈັກຊິວ່າຈັ່ງໃດ ຢູ່ປະເທດລາວເນາະພີ່ນ້ອງເນາະ ກໍຄືຮຽນໄປກໍເທົ່ານັ້ນເນາະພີ່ນ້ອງ ເງິນເດືອນກໍໜ້ອຍເນາະ ເປັນລາຊະການຫຍັງກໍເພື່ອຊິໄດ້ເງິນດົງເງິນເດືອນ ເຈົ້າກໍຕ້ອງຈ້າງໂນ່ນນີ້ນັ້ນ ໂອ້ຍ ສາລະພັດຫຼາຍຢ່າງເນາະ. ຍິ່ງແຕ່ອີກຄົນບ້ານນອກນີ້ເນາະ ເຂົາບໍ່ເຂົ້າໂຮງຮຽນຊ້ຳເນາະ ບໍ່ເຂົ້າໂຮງຮຽນຊ້ຳ ກໍຄືເຂົ້າຢ່າງສູງສຸດເລີຍນະ ຈົບ ມ.1 ມ.2 ຫຍັງກໍໄປລະ ເຜີໆບໍ່ຈົບຊ້ຳເນາະ ບາງຄົນນີ້ເນາະ. ສ່ວນຫຼາຍຈະຊິວ່າຈັ່ງໃດເນາະ ກໍຄືຕິດຢາຫຼາຍແຮງເນາະ ກໍຄືຢູ່ປະເທດລາວຊ່ວງຫຼັງໆນີ້ທີ່ຄົນເມືອເນາະ ບໍ່ວ່າຈະເປັນຄໍລາເຈນ ກະທ່ອມ ອີ່ຫຍັງ ໂອ້ ຕິດສາລະພັດງອມແງມເລີຍ ລຸ້ນນ້ອງຂຶ້ນມານີ້ເນາະ ໂອ້ ຕົວຈ່ອຍເຄັ່ງເຄັ່ງເນາະ ກໍຄືຫຼິ້ນຫຼາຍແຮງເນາະພີ່ນ້ອງເນາະ. ກໍຄືລາຄາມັນຖືກ ຢູ່ບ້ານນີ້ເມັດລະ 20 ບາດບໍ 10 ບາດ 20 ບາດ ປະມານນີ້ແຫຼະພີ່ນ້ອງເອີຍ. ມັນຖືກແຮງເນາະ ກໍເລີຍເຮັດໃຫ້ໄວລຸ້ນນີ້ ໂອ້ໂຫ ບາງຄົນກໍພໍ່ແມ່ບໍ່ໄຫວເນາະ ໄລ່ໃຫ້ມາກຸງເທບໝົດເນາະ. ບາງຄົນກໍຍອມທີ່ຈະມາ ບາງຄົນກໍບໍ່ມາເນາະ. ບາງຄົນມາຢູ່ປະເທດໄທກໍເງິນຄຳຫຍັງກໍບໍ່ໄດ້ຝາກໃຫ້ແມ່ເລີຍ ພໍແຕ່ໄດ້ໃຊ້ຊີວິດ ໄດ້ກິນໄດ້ຢູ່ເດືອນຊົນເດືອນ ເດືອນຊົນເດືອນ ພີ່ນ້ອງນະ. ອັນນີ້ກໍຊີວິດແຮງງານລາວເຮົາຢູ່ປະເທດໄທນະ ທີ່ຈະມາເລົ່າໃຫ້ຟັງ ຄົນທີ່ແບບວ່າ ມັນມີທັງດີແລະບໍ່ດີເນາະ. ບາງຄົນກໍມາເຮັດງານຢູ່ປະເທດໄທ ລ່ຳລວຍກໍມີເນາະພີ່ນ້ອງເນາະ ມີບ້ານມີລົດໃຫຍ່ຫຍັງກໍມີຄືກັນເນາະພີ່ນ້ອງ. ຈາກຄອບຄົວທີ່ບໍ່ມີຫຍັງກໍມີຄືກັນເນາະ ຖ້າເກັບອອມລອມລິບນະ. ແຕ່ສ່ວນຫຼາຍແລ້ວ ຂ້ອຍເຫັນສ່ວນຫຼາຍນະ ແຮງງານລາວສ່ວນໜ້ອຍທີ່ແບບວ່າຊິໄດ້ເຮືອນໄດ້ລົດຫັ້ນນະ. ແຕ່ສ່ວນຫຼາຍແລ້ວກໍຄືເປັນແສນໆຄົນທີ່ມາເຮັດງານໃນປະເທດໄທນີ້ເນາະ ມີສ່ວນໜ້ອຍເທົ່ານັ້ນທີ່ຊິໄດ້ເງິນໄດ້ເຮືອນໄດ້ລົດອີ່ຫຍັງຫັ້ນນະ. ສ່ວນຫຼາຍແລ້ວກໍເດືອນຊົນເດືອນນະ ເດືອນຊົນເດືອນ. ຂ້ອຍເຮັດງານສ່ວນຫຼາຍນະພີ່ນ້ອງ ເດືອນຊົນເດືອນນະ ບໍ່ມີເງິນເກັບນະພີ່ນ້ອງ ບໍ່ມີເງິນເກັບ ບໍ່ມີເງິນຫຍັງເລີຍ. ບາງຄົນກໍພໍໄດ້ແຕ່ຝາກໃຫ້ພໍ່ແມ່ນຳກໍຍັງດີນະ ທີ່ແບບວ່າຍັງມີເງິນຝາກໃຫ້ພໍ່ແມ່ບາງຄົນນະນະ. ແຕ່ບາງຄົນນີ້ບໍ່ຝາກໃຫ້ແມ່ເລີຍ ບໍ່ຝາກໃຫ້ພໍ່ໃຫ້ແມ່ ໃຊ້ຈ່າຍ ຊື້ກິນໃສ່ປາກຕົວເອງຈົນໝົດເນາະ ມີເທົ່າໃດກໍຊື້ກິນຈົນໝົດ ຈົນບໍ່ເຫຼືອຈັກບາດເນາະ. ສຸດທ້າຍແລ້ວກໍລຳບາກຢູ່ດີເນາະ ໄປເຮັດງານຢູ່ປະເທດໄທ ແທນທີ່ຈະເກັບເງິນເກັບຄຳກໍບໍ່ເກັບເນາະພີ່ນ້ອງເນາະ ໃຊ້ຈ່າຍຈົນໝົດ. ເມືອຢູ່ລາວເຮົາກໍຄືເກົ່າເນາະ ຊີວິດຄືເກົ່າ ບາງທີໜັກກວ່າເກົ່າອີກເນາະ ໂດຍທີ່ອາຍຸເຮົາຊຸດໂຊມລົງໄປ ປະມານນີ້ເນາະ. ຊິມາເວົ້າກ່ຽວກັບແຮງງານລາວເຮົາ ບາງຄົນກໍລ່ຳລວຍ ບາງຄົນກໍບໍ່ມີຫຍັງ ບາງຄົນກໍເສຍຊີວິດກໍມີເນາະພີ່ນ້ອງເນາະ ເກີດອຸບັດຕິເຫດເນາະ. ຂ້ອຍກໍເຫັນຫຼາຍຢູ່ ແບບວ່າໄປຕໍ່ພົງຕໍ່ບັດຫຍັງ ແລ້ວເກີດອຸບັດຕິເຫດກໍເສຍຊີວິດເນາະ. ອັນນີ້ກໍແຮງງານລາວເຮົາ ແຕ່ສ່ວນຫຼາຍແລ້ວກໍຄື ຈັກຊິວ່າຈັ່ງໃດເນາະພີ່ນ້ອງ ຂ້ອຍກໍນຶກບໍ່ອອກຄືກັນເນາະພີ່ນ້ອງ. ຊ່ວງນີ້ກໍໃນໂອກາດຂອງແຮງງານລາວເຮົາເນາະ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິຈົບປະມານນີ້ເນາະ ບໍ່ຮູ້ຊິເວົ້າຫຍັງແລ້ວເນາະ. ດຽວຄລິບໜ້າຈະຊິມາຫາແນວມາເວົ້າມາຈົ່ມໃຫ້ຟັງອີກເນາະ. ຄລິບນີ້ກໍຊິປະມານນີ້ ບາຍບາຍເນາະພີ່ນ້ອງເນາະ.